ມີລະບໍ່? ຍັງບໍ່ມີ. ຍັງບໍ່ມີ. ສົ່ງເສື້ອປຶ້ມຫຍັງຍັງບໍ່ມີບໍ່? ຍັງບໍ່ມີ. ເຈົ້າຍັງ ເຈົ້າກໍ ເຮົາກໍຄືກັນ ເຮົາກໍຍັງບໍ່ມີຫຍັງ. ເຂົ້າຄືແດງແທ້. ເກັ່ງຢູ່ບໍ່? ໂອ້ ມືອາຊີບໄດ໋ນີ້. ມືອາຊີບບໍ່? ອູ້ ຕະຫຼອດ. ດຽວນີ້ໃຫ້ເພິ່ນກໍພໍໄດ້ຕົ້ມກິນ. ອ່ະ ເດີ ນີ້ເດີ ໄປຕົ້ມກິນເດີ. ໄປ. ສະບາຍດີເດີ. ໂດຍ ສະບາຍດີ ສະບາຍດີນະ. ຫາກະມື້ນີ້ໄດ້ເຫັນແດດ. ແມ່ນພີ່ນ້ອງເອີຍ ເຫັນຊ່ວງແລງໆເນາະພີ່ນ້ອງເອີຍ. ໂອ້ ແດດອອກແລ້ວພີ່ນ້ອງ. ດີໃຈບໍ່ນ້ອງໄຊ? ດີໃຈ ດີໃຈ ດີໃຈເນາະ. ເພິ່ນວ່າບໍ່ຕ້ອງອອກກໍໄດ້ນະ ຮ້ອນອອກ. ໂດຍ. ເພາະວ່າມັນອອກແລ້ວເຮົາຕ້ອງໄດ້ໄປເຮັດວຽກເດ້. ໂດຍ. ມັນອອກນີ້ຕ້ອງ ເຮົາຊິໄດ້ໄປເສຍຫຍ້າອີກຈັກໜ້ອຍ. ໂດຍ. ຢາກໃຫ້ມັນຕົກຕະຫຼອດ. ໂອ້ ບໍ່ໄດ້ ບໍ່ໄດ້. ເອົາ ພໍດີວ່າ ເອົາ ບ່າວໄລໃຫ້ທາງນ້ອງໄຊເພິ່ນພາມາເຮືອນຂອງນ້ອງ ຂອງນ້ອງຫຍັງ? ເພັດນ້ອຍ. ນ້ອງເພັດເນາະ ເພັດນ້ອຍ ອັນນີ້ແຫຼະ. ໂດຍ ສະບາຍດີ ສະບາຍດີເນາະ. ເອົາ ທັກທາຍກາບສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດຄູ່ທຸກຄົນເນາະ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລຄືເກົ່າພີ່ນ້ອງເອີຍ. ເຮືອນຫຼັງນີ້ບ່າວໄລຄຸ້ນໆຢູ່ພີ່ນ້ອງ ຄືວ່າ ຄືຈັ່ງວ່າເຄີຍມາຢູ່ເທື່ອໜຶ່ງເນາະ ແຕ່ດົນແລ້ວລະພີ່ນ້ອງເອີຍ. ຄັນຊິແມ່ນໄດ໋. ໃຊ້ເຈົ້າຂອງເພິ່ນຢູ່ຢູ່ບໍ່ໃຊ້? ໂອ້ ໜຶ້ງເຂົ້າຢູ່. ເຂົ້າທາງນີ້ໄດ້ບໍ່? ນີ້. ຮະ? ທາງນີ້ບໍ່ໄດ້ບໍ່? ເຈ້ບໍ່ປະ ມັນມີແຕ່ນ້ຳໝົດ ເຮືອນເພິ່ນເບິ່ງປຽກເບິດ. ໂອ້ ເປັນນ້ຳບໍ່? ໃຊ້ລາວ ລາວເຮັດຫຍັງຫັ້ນນະ? ໜຶ້ງເຂົ້າ ໜຶ້ງເຂົ້າ. ຂໍອະນຸຍາດຂຶ້ນເຮືອນແດ່ເດີ. ໂອ້ ຮະ? ຫຍັງນະ? ເຮືອນລາວເນາະພີ່ນ້ອງເອີຍ. ຢູ່ກັນຈັກຄົນນີ້ນະ? ໂອ້ຍ ຮະ? ຕົກໃຈໝົດນີ້. ສະບາຍດີເດີຫຼ້າເດີ. ເຮັດຫຍັງນະ? ໜຶ້ງເຂົ້າ. ໂອ້ ໂອ້ ເຂົ້າທາງນີ້ບໍ່ໄດ້ເນາະ ມັນເປື້ອນເນາະ. ອ່ະ ເຈົ້າຫຍັບໄປຫັ້ນອີກລະ. ໜຶ້ງເຂົ້າ. ນັ່ງກໍໄດ້ນ້ອງໄຊ. ອາໄສນ້ອງໄຊນີ້ແຫຼະ ມາປ່ຽນລ່າມໃຫ້. ອ່ະ ລົງມາ. ເປັນກໍໄດ້ ລາວຮູ້ພາສາລາວຢູ່. ລາວຮູ້ຢູ່ບໍ່? ວ້າວ ຍັງຊິບໍ່ຮູ້ເນາະ ຮຽນ ມ.1 ພຸ້ນ. ຮຽນຮອດ ມ.1 ແລ້ວບໍ່ນີ້? ຊິ ມ.2 ແລ້ວ. ອາຍຸຈັກປີເຈົ້າ? 12. 12 ນ້ອງໄຊ 13. ເຈົ້າຄືໃຫຍ່ກວ່າໝູ່ກວ່າຄູ່ແທ້ນ້ອງໄຊ. ອ້າວ ກໍໃຫຍ່ແຫຼະ ຄົນເຮົາເນາະ. ໃຫຍ່ໄວເຖົ້າໄວເດ້ຄົນ. ໂອ້ຍ ຄົນໃຫຍ່ໄວນະ. ກະບໍ່ໄດ້ເຖົ້າ ຍັງງາມຄືເກົ່າ. ຍັງງາມຄືເກົ່າເນາະ. ຢູ່ກັນຈັກຄົນນີ້ລະ? ສີ່ຄົນ. ສີ່ຄົນ. ໂດຍ ມີພໍ່ມີແມ່? ບໍ່ ມີແຕ່ແມ່ ພໍ່ບໍ່ມີ. ມີແຕ່ແມ່. ໂດຍ. ພໍ່ໄປໃສພໍ່? ປະກັນແລ້ວ. ປະກັນແລ້ວ. ຢູ່ກັບແມ່ ແລ້ວກະມີເອື້ອຍຫຼືມີນ້ອງ? ອ້າຍ. ມີອ້າຍ. ອໍ ມີອ້າຍພ້ອມ. ເອື້ອຍຕາຍແລ້ວ. ເອື້ອຍຕາຍແລ້ວ. ໂອ້ ເຮືອນຫຼັງນີ້ທີ່ວ່າບ່າວໄລເຄີຍມາຕອນນັ້ນ ຕັ້ງແຕ່ຊ່ວງບ່າວໄລເປີດຢູທູບແລກໆ ຊ່ວງພໍ້ກັບນ້ອງໄຊແລກໆຫັ້ນແຫຼະ. ອັນນີ້ໄປເຮືອນສາວັນເພິ່ນເນາະ ພີ່ນ້ອງເອີຍ. ຖ່າຍສາວັນເພິ່ນ ພໍດີວ່າມີຄົນແນະນຳມາວ່າມີເຮືອນຫຼັງນີ້ເນາະ ມາລາວກະ ເອື້ອຍເຈົ້ານະຜູກຄໍຕາຍບໍ່? ໂດຍ. ໂອ້ ໂອ້ ໄຫ້ແລ້ວນະ. ໄຫ້ຄວັນໄຟແຕ່ວ່າເນາະ. ເປັນຫຍັງເຈົ້າຈຶ່ງໄຫ້? ຢູ່ກັນສີ່ຄົນຕິ? ນອນຢູ່ນີ້ເບິດບໍ່? ໂດຍ. ຝົນຕົກມານີ້ບໍ່ ມັນບໍ່ປຽກເບິດບໍ່ລະ? ປຽກ. ປຽກ. ແລ້ວຢູ່ກັນຈັ່ງໃດຊັ້ນນີ້ນະ? ໄປຢູ່ໝ່ອງໃດ ດີ້ຢູ່ໝ່ອງໃດນີ້ນະ? ຢູ່ໝ່ອງນີ້. ໃສສະແມ່ ໄປໃສແມ່? ຕັກນ້ຳ. ໄປຕັກນ້ຳ. ໂດຍ. ໂອ້ຍ ໄພຫົດເຂົ້າກໍເປັນຕາຊິໄດ້ກິນແທ້ເນາະ. ຄວັນໄຟບໍ່ ວ່າຈະຂຶ້ນມາພີ້ ວ່າຈະວ່າ ຢູ່ນີ້ກໍໄດ້ນະ. ຮະ? ຢູ່ນີ້ແຫຼະຄືທີ່ສຸດ. ຢູ່ນີ້ບໍ່? ຢ້ານວ່າມັນຄວັນເດ້. ຫວດໄຟນີ້ນະ ບ່າວຮູ້ບໍ່? ຫວດໃຜ? ຫວດໃຜນະບ່າວ? ຫວດໃຜຊະ? ກໍຫວດນ້ອງເພິ່ນນີ້ແຫຼະ. ບໍ່ ຫວດໃຜ? ຮະ? ເອົ້າ ສຸດທີ່ຮັກນະບ່າວເດ້ ນະບ່າວໄປນຳສຸດທີ່ຮັກນະບ່າວ ສຸດນັ້ນເດ້. ໃຜວະ? ບ່າວຕູນ. ບ່າວຕູນບໍ່ ຊື້ມາໃຫ້ນີ້ນະ. ແມ່ນ. ສຸດທີ່ຮັກນະບ່າວແລ້ວ ໂດຍ ໄປນຳກັນຄືກັນເລີຍ. ບໍ່ແມ່ນວ່າເວົ້າໄດ໋ພີ່ນ້ອງເອີຍ. ບ່າວໄລກັບບ່າວຕູນນະ ສ່ຳຜົວເມຍ ມາໄປນຳກັນນະ ເພິ່ນວ່າເປັນຄູ່ເກກັນນະ ໄປໃສກໍໄປນຳກັນ ແບບຫຸ່ນຮອຍກະສ່ຳກັນຫັ້ນນະພີ່ນ້ອງເອີຍ. ນັ້ນແຫຼະ ຂ້ອຍມັກຮ້ອງສອງຜົວເມຍ. ນ້ອງໄຊມັກເວົ້າຫຍອກຕະຫຼອດດອກ. ສອງຜົວເມຍ. ບາງເທື່ອຜູ້ສາວເຈົ້າບໍ່ໄດ້ມານຳບໍ່? ຈົນງົງພຸ້ນແຫຼະພີ່ນ້ອງເອີຍ. ບ່າວຕູນເນາະ ພີ່ນ້ອງກໍໄປນຳກັນ. ຄືເລີຍເດ້. ກະມີຫຼາຍຄົນໄດ໋ທີ່ມັກເວົ້າໃສ່ວ່າອັນ ບ່າວໄລກັບບ່າວຕູນນີ້ເປັນຄູ່ເກກັນບໍ່ວ່າເນາະ. ເຂົານ້ອງໃຈດີ ເຂົານ້ອງລ້ຽງອີ່ຫຍັງກໍມັກຫຍອກໃສ່ໄດ໋. ແບບຫຸ່ນສ່ຳກັນຫັ້ນນະ. ຄືກັນອີກ ໄປນຳກັນ ໂອ້ ເປັນສອງຜົວເມຍເດ້ ເຂົາວ່າ. ຄືວ່າເຫັນຂີ່ລົດໄປຢູ່ມື້ກີ້ນີ້ ແບກເຄື່ອງແບກຂອງ ຫາກໍມາແຕ່ຫາຂາຍໜໍ່ໄມ້ບໍ່? ຂາຍໜໍ່ໄມ້ແຕ່ຫວຽດ. ໄປຂາຍຢູ່ຫວຽດພຸ້ນບໍ່? ໂດຍ. ແລ້ວກໍໄປຂໍສົ່ງເສື້ອຫວຽດເລີຍແມ່ນບໍ່? ຂໍສົ່ງເສື້ອ ໄປຂໍສົ່ງເສື້ອ ໄດ້ຫຼາຍບໍ່ມື້ນີ້? ສົ່ງເສື້ອເພິ່ນໃຫ້ມາຈັກຊຸດ? ໄດ້ຢູ່ບໍ່? ສອງຊຸດ ໜຶ່ງຊຸດ ຊຸດໜຶ່ງ. ໄປແລ້ວເພິ່ນຊິໃຫ້ມາຕະຫຼອດບໍ່? ໄປຄູ່ມື້ບໍ່? ບໍ່ ມີໜໍ່ໄມ້ກໍໄປ ຖ້າບໍ່ມີໜໍ່ໄມ້ກໍບໍ່ໄປ. ມື້ນີ້ໄອ້ໄປຂາຍ ມື້ອື່ນໄປຫາໂຮມໄວ້ບໍ່? ໄປຫາໂຮມໄວ້ຈັ່ງໄປຂາຍບໍ່? ປະມານຈັກມື້ຈັ່ງໄດ້ໄປຂາຍເທື່ອໜຶ່ງ? ສາມມື້. ສາມມື້. ພໍແຫ້ງໆແນ່ ບ່າວໄລລະບໍ່ມີໄມ້ນະ. ໄມ້ລະວ່າວຕາຍແລ້ວ ຮຽບຮ້ອຍແລ້ວ. ຊຸມເຂົ້າໄປ ຊື່ນ້ອງເພັດເນາະເຈົ້າເນາະ. ໂດຍ. ອາຍຸ 12 ປີ 12 ກັບ 13 ພີ່ນ້ອງ. ນະບ່າວ ວ່າຊິກັບມື້ໃດ? ລະບ່າວຍັງບໍ່ຮູ້ຢູ່. ມາເດີ ມື້ວັນເກີດເຮົາວັນທີ 15 ເດີ. ມື້ໃດ? ທີ 15. ວັນທີ 15. ໂດຍ. ອໍ ມາເດີ ຜູ້ໃດຢູ່ໄກຢູ່ໄກມາໄດ້ເດີ. ມື້ນີ້ 11 ເນາະ. ໂດຍ. ຍັງສາມມື້. ຍັງສາມມື້. ແມ່ນ ຫຼັບຕາມື້ນີ້ ມື້ອື່ນກໍຍັງສາມມື້. ອໍ ຍັງສີ່ ແຕ່ວ່າ ມື້ນີ້ຍັງສີ່ ຫຼັບຕາມື້ອື່ນຮອດສາມມື້. ມາເດີພີ່ນ້ອງ ໃຜຢູ່ໃກ້ຢູ່ໄກກໍມາຮ່ວມງານວັນເກີດເຮົາໄດ້ເດີ. ວັນທີ 15 ນີ້ຄົບ 14 ບໍ່? 13. ຄົບ 13. ໂດຍ. ສະແດງວ່າຕອນນີ້ຍັງ 12 ຢູ່. ໂດຍ. ໂອ້ຍ 15 ຊິບໍ່ເຖົ້າບໍ່ນີ້? ຮະ? ເວົ້າໂພດ ເອົາໄວ້ແລ້ວຈັກໜ້ອຍ. ໂຢເນາະ ຍັງນ້ອຍ ເຮົາໃສ່ເສື້ອແບບນີ້ຊື່ໆໃຫຍ່. ສູງຊິຖ້ວມລະບ່າວເດ້. ອຸ້ຍ ສູງຊື່ໆ ເຮົາຍັງນ້ອຍ. ສູງກໍສູງ ສູງ ຄົນສູງ ຄົນຫຸ່ນໃຫຍ່ ໂຮງໃຫຍ່ນີ້ເຖົ້າໄວເດ້ ບໍ່ໄດ້ຄືໄອ້ຄົນເຕ້ຍ ຄົນນ້ອຍເດ້. ນະບ່າວ ນະບ່າວປະມານອາຍຸ 33 ແມ່ນບໍ່? ນະບ່າວນະ ແມ່ນ ນະ ຖືກເລີຍ. ຂ້ອຍເບິ່ງໜ້າຕານະບ່າວ ຂ້ອຍກໍຮູ້. ແມ່ນເນາະ. ແມ່ນ ນະບ່າວບໍ່ເຄີຍບອກຂ້ອຍເດ້. ແລ້ວຂ້ອຍກໍບໍ່ເຄີຍຖາມນະບ່າວ. ນະບ່າວ 40 ເດ້. ຕົວະ. ເອົ້າ ເຈົ້າວ່າລະບ່າວຈັກປີ? 20. 20 ກວ່າແລ້ວ ເຖົ້າແລ້ວລະບ່າວ 30 40 ແລ້ວ. ພໍ່ເຮົາກັບນະບ່າວໄວ. ພໍ່ເຈົ້າຈັກປີຊະ? ພໍ່ເຮົາ 33 ປີນີ້. ໄດ້ໆກັນນັ້ນແຫຼະ ສ່ຳກັນ 33. ພໍ່. ຮະ? ພໍ່. ຂ້ອຍຊິຮ້ອງ ລຸ້ນລູກເດ້. ລຸ້ນລູກລະບ່າວ ລູກລະບ່າວກະຜູ້ໃຫຍ່ກະ 11 ຊິເຂົ້າ 12 ຄືກັນ ແຕ່ວ່ານ້ອຍ ຄົນນ້ອຍ ຄົນຈ່ອຍ. ຜູ້ຊາຍ ເຮົານະຄົນໃຫຍ່ ເນາະ. ຫຼໍ່ຢູ່ບໍ່ລູກຊາຍນະບ່າວ? ບໍ່ຫຼໍ່ແຫຼະ ຄືພໍ່ນີ້ແຫຼະ ພໍ່ບໍ່ຫຼໍ່ກະລູກກະບໍ່ຫຼໍ່. ແມ່ເດ້ ແມ່ງາມຢູ່. ແມ່ງາມວ່າໄດ້ລູກ ໄດ້ແນວພໍ່ວະ. ເດີ ຂ້ອຍຊິຖາມເດີ ນ້າບ່າວ ເມຍນ້າບ່າວງາມຢູ່ບໍ່? ງາມ. ຄິດວ່າບໍ່ງາມຕາຍໂລດ. ງາມແຫຼະເນາະ ບໍ່ງາມລະບ່າວຊິເອົາວ່າຊະ. ງາມຫັ້ນແຫຼະ. ເພິ່ນເບິ່ງຢູ່ ເພິ່ນກໍດີໃຈແຫຼະ ຍອມ. ໂດຍ ຄັນວ່າຂີ້ຮ້າຍນີ້ ໂອ້ ໂອ້ ບໍ່ງາມ ໃຜຊິເອົາວະ. ຄັນບໍ່ງາມລະບ່າວບໍ່ໄດ້ເສຍເງິນແຕ່ງເດ້. ອຸ້ຍ ໂດຍ ສະຫຼຸບມາລົມນຳໃຜນີ້? ຮະ? ມາລົມນຳໃຜສະຫຼຸບ? ເອົ້າ ລົມນຳເຈົ້າແຫຼະ ເຈົ້າພາຊວນເວົ້າເນາະ. ໄປຖາມເພິ່ນຊະ. ກິນແລ້ວບໍ່ເຂົ້າມື້ນີ້? ກິນແລ້ວ. ກິນອາຫານຫຍັງ? ໃຫ້ນ້ອງຊາຍສຳພາດເດີພີ່ນ້ອງເອີຍ. ກິນອາຫານຫຍັງ? ກິນອາຫານຄວາຍ. ໂອ້ ກິນຊີ້ນຄວາຍບໍ່? ໂອ້ ຜູ້ເນາະ ອາຫານດີແທ້ວະ. ເຮົາກໍກິນຊີ້ນຄວາຍຄືກັນ. ເອົາມາແຕ່ໃສ? ເຂົາເຈົ້າເຮັດພູດເດ້. ໂອ້ ພູດລະແສນ. ບໍ່ແມ່ນເອົາມາແຕ່ໝ່ອງດຽວກັນບໍ່? ເອົາມາແຕ່ໝ່ອງດຽວກັນເນາະ. ໂອ້ ເຂົ້າຊິສຸກແລ້ວບໍ່ນະ? ຍັງ ຍັງ. ເປັນຈັ່ງໃດ ໃຊ້ດີຢູ່ບໍ່ ຫວດບ່າວຕູນເອົາໃຫ້ນະ? ໃຊ້ດີ ໃຊ້ດີເນາະ. ໂອ້ ກະຍັງນີ້ ຊານຂາຍບໍ່ນີ້? ຊື້ເອົາບໍ່? ເຂົາໃຫ້ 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 ເພິ່ນເອົາໃຫ້ມາໄວ້ໃຊ້ນີ້ບໍ່? ແມ່ນ. ເປັນແນວໃດຄວາມຮູ້ສຶກ ໄປຫວຽດໄປນອນຈັກມື້? ສາມມື້. ເປັນແນວໃດຄວາມຮູ້ສຶກ? ເອົ້າ ຄືວ່າໄດ້ໄປນອນ? ກໍໄປນອນ ນອນຂ້າງຖະໜົນໄດ໋ ມີຍຸງບັກຫຼາຍໆເນາະ. ແມ່ນບໍ່? ແມ່ນ. ເອົ້າ ຄືຈັ່ງໄດ້ໄປນອນ ເຮົາໄປໃນຮູບແບບໃດ ວ່າເຮົາໄປຂາຍບໍ່ແມ່ນບໍ່? ໄປຂາຍ ເຮົາຂາຍບໍ່ອອກ ເຮົາກໍຕ້ອງນອນ. ເຮົາຂາຍບໍ່ອອກແລ້ວເຮົາໄດ້ນອນບໍ່? ເຮົາຂາຍບໍ່ໝົດ ປົກກະຕິກໍບໍ່ມີໃຜກັບດອກ ພຸ້ນ ຢູ່ດ້ານຫຼັງພຸ້ນ. ເຈົ້າໄປຜູ້ດຽວເຈົ້ານີ້ບໍ່? ໄປກັບແມ່ ໄປກັບແມ່ ໄປກັບແມ່ຕູ້ຫຍັງ. ນອນສາມຄືນ. ບາງໄດ້ກໍຫ້າຄືນ. ໄດ້ເງິນມາຈັກແສນບັດນີ້? ລ້ານໜຶ່ງ. ແສນໜຶ່ງ. ລ້ານໜຶ່ງ. ລ້ານໜຶ່ງ. ໄດ້ເງິນຫວຽດ ໄດ້ເງິນເຮົາປະມານ ປະມານ 800,000 ເນາະ. ແມ່ນ 800,000 ກໍ ປະມານ 800,000 900,000. ໂດຍ ຈ້າງຄ່າລົດມາເຫຼືອເທົ່າໃດບັດນີ້? ປະມານ 500,000 ນີ້ແຫຼະ ເຫຼືອນຳຕົນນຳໂຕຂ້ອຍວ່າ. ມາແລ້ວກະຊື້ເຂົ້າບັດນີ້. ແມ່ນ. ແລ້ວກະເບິດ ໝົດ ຈົບງານ ຈົບງານ ຫາຕໍ່ອີກ ຫາຕໍ່. ກຽມແລ້ວບໍ່ ຊົງເສື້ອນັກຮຽນນີ້? ຍັງ. ມີແລ້ວບໍ່? ຍັງບໍ່ມີ. ຍັງບໍ່ມີ. ຊົງເສື້ອປຶ້ມຫຍັງຍັງບໍ່ມີບໍ່? ຍັງບໍ່ມີ. ເຈົ້າຍັງ ເຈົ້າກໍ ເຮົາກໍຄືກັນ ເຮົາກໍຍັງບໍ່ມີຫຍັງ. ນ້ອງໄຊກໍຊິໄຄຢູ່ດອກ ພີ່ນ້ອງເອີຍເນາະ. ກະໃສ່ຊຸດເກົ່າໄປກໍໄດ້ຢູ່ ແຕ່ວ່າ ໄດ້ ເປັນຫຍັງ ແຕ່ບໍ່ມີຫັ້ນແຫຼະ. ບໍ່ຖືກແລ້ວ ມັນໃຫຍ່ໂພດແລ້ວເນາະ. ມັນນ້ອຍໂພດ. ເຈົ້າຫາໃຫຍ່ໂພດ. ແມ່ນ ຄົນໃຫຍ່ໂພດ. ໃສ່ເສື້ອໂຕໃດມັນກໍບໍ່ຖືກ. ແລ້ວເຈົ້າກໍມີເຄື່ອງເກົ່າໃຊ້ບໍ່ໄດ້ ກໍເລີຍມາໃຫ້ນ້ອງເພິ່ນ. ໂດຍ. ຈັກວ່າເປື້ອນບໍ່ໄດ້ບໍ່ຈັກ. ເປື້ອນເຮົາກະເອົາໃຫ້ເຂົາເຈົ້າເບິດແລ້ວ. ອໍ ເຈົ້າໃຫ້ເພິ່ນເບິດແລ້ວ. ໂດຍ ໂຕໃດບໍ່ເປື້ອນເຮົາກໍເອົາໄວ້ໃຊ້ເອງ. ໂດຍ ເອົາໂຕເປື້ອນໃຫ້. ເອົ້າ. ມັນກໍບໍ່ໄດ້ເປື້ອນ ບໍ່ມີໂຕເປື້ອນ ເສື້ອນັກຮຽນເຮົາຊັກຕະຫຼອດ. ໃສ່ມື້ນີ້ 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 ມື້ນີ້ຊັກ. ໂດຍ ມື້ອື່ນໃສ່ໂຕໃໝ່. ໂດຍ. ຕາກມື້ນີ້ແລ້ວ ໂຕນັ້ນແຫ້ງແລ້ວກໍຊັກ ຊັກ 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 ໃສ່. ເນາະ. ນ້າບ່າວ. ຮະ? ນ້າບ່າວຊັກເຄື່ອງນະ ນ້າບ່າວໃສ່ອັນນີ້ຕອນແລງຊັກເລີຍແມ່ນບໍ່? ນ້າບ່າວກອງອາຍຸໄວ້ຢູ່ດຽວນີ້ ຢູ່ບໍ່ມີຊົງເສື້ອໃສ່ດຽວນີ້. ນ້າບ່າວຄືບໍ່ຊັກ? ນ້າບ່າວ ມັນຝົນຕົກນີ້ແຫຼະ. ຝົນຕົກກໍຕາກເອົາແຫຼະ ມີລົມມາມັນກໍແຫ້ງ. ໂອ້ ເໝັນອັບ. ບໍ່ເໝັນ. ບໍ່ແຫ້ງ. ເມື່ອນີ້ແຫຼະ ນ້າບ່າວຊິຊັກ. ນີ້ ມັນກໍບໍ່ເໝັນ. ຂີ້ຄ້ານຊື່ໆນະ. ຂີ້ຄ້ານ. ມັນບໍ່ເໝັນດອກ ຕາກ. ອັນບໍ່ຈັກຄວາມຊິເຮັດແລ້ວນ້ອງຊາຍ ຝົນມັນຕົກນະ ໂອ້ ຄິດຫຍັງກໍບໍ່ອອກບາດນີ້. ໂອ້ຍ ຂ້ອຍຄັນຢູ່ເຮືອນນະ ຂ້ອຍຊັກໂລດຊົງເສື້ອຂ້ອຍ. ບໍ່ມີຊົງເສື້ອຊິຊັກແລ້ວດຽວນີ້ ອົກຫັກ ບໍ່ມີຊົງເສື້ອຊິຊັກ. ອົກຫັກແນວໃດນະ? ອົກຫັກບໍ່ມີຊົງເສື້ອຊິຊັກນີ້ແຫຼະ. ເອີ ອົກຫັກບໍ່ມີຊົງເສື້ອຊິຊັກ ໄປຊັກໃຫ້ລາວບ່າວເດີ. ໂອ້ຍ ຊົງເສື້ອເຮົາຢູ່ເຮືອນກໍຍັງກອງອາຍະຢູ່. ຄືວ່າອົກຫັກບໍ່ມີຊົງເສື້ອຊິຊັກ ລາວບ່າວຊິຈ້າງແລ້ວ. ຜືນໜຶ່ງເທົ່າໃດນະ? ຮະ? ຜືນໜຶ່ງເທົ່າໃດ? ຜືນລະພັນ. ບໍ່ແຫຼະ ຄັນຊັ້ນຂ້ອຍຈ້າງລາວບ່າວຄືນໄປ. ອ້າວ ເຈົ້າບໍ່ມີ ລາວບ່າວມີ. ມີຢູ່ ຢູ່ເຮືອນ ສອງສາມຜືນຢູ່ນະ. ເຈົ້າຊິຈ້າງລາວບ່າວເທົ່າໃດບັດນີ້? ຜືນລະພັນ. ໂອ້ ນະ ລາວບ່າວຍັງງຸ້ຍຢູ່. ເຈົ້າກໍຕ້ອງເກລາວບ່າວຂຶ້ນ. 2000 ໄປ. ເດ້ ໃຫ້ນ້ອງເພັດນີ້. ບໍ່ແຫຼະ ຊັກເອງແຫຼະ. ໃສ ທາງອ້າຍເຈົ້າໄປໃສ? ໄປຫຼິ້ນ. ໄປຫຼິ້ນ. ເອີ ອ້າຍເຈົ້າບໍ່ໄດ້ໄປວຽດນຳບໍ່? ອ້າຍເຈົ້າອາຍຸຈັກປີແລ້ວ? ປະມານ 15. 15 ໃຫຍ່ແລ້ວບໍ່? ໃຫຍ່ເຕີບ. ເອີ ໄວລຸ້ນຊົງຊັກນັ້ນແຫຼະ. ໂອ້ ໄວລຸ້ນຊົງເອ ຫຼືຊົງຊ່າງ? ຊົງຊ່າງ. ຊົງຊ່າງບໍ່? ເອີ ໂອ້ ໄປນອນຢູ່ພຸ້ນເນາະ. ໂດຍ. ເອີ ມີແຕ່ສອງແມ່ລູກຫາເງິນແມ່ນບໍ່? ເອີ ແມ່ນ. ອ້າຍໄປທ່ຽວ. ເອີ ແນ່ ໄວລຸ້ນພີ່ນ້ອງເອີຍ ໄວລຸ້ນຊົງເອ ຊົງຊ່າງ. ບໍ່ໄດ້ຈັກທຸກ ບໍ່ໄດ້ຈັກລຳບາກດອກ ແຕ່ສ່ວນຫຼາຍນີ້ທາງນີ້ຊິເປັນຜູ້ຍິງເນາະ ທີ່ລຳບາກພີ່ນ້ອງເອີຍ ເດັກນ້ອຍຜູ້ຍິງເນາະ. ເຮົາກໍຄືກັນເດ້. ເຈົ້າລຳບາກບໍ່? ບໍ່. ລຳບາກແນວໃດຈະ? ກໍບໍ່ໄດ້ລຳບາກຫຍັງ ກະເຮືອນກໍມີແລ້ວ ໂດຍ ເຂົ້າກໍມີໃຫ້ກິນ. ໂດຍ ຖືວ່າໂອເຄເນາະ. ໂດຍ ໂອເຄແລ້ວ. ໂດຍ ສ່ຳນີ້ກໍໄດ້ ຕອນນີ້ ມີແຕ່ໄປຫາເງິນແຫຼະ. ໂດຍ ເຮົານີ້ຫາເງິນໃຊ້ເນາະ. ຫາເງິນໄປໂຮງຮຽນແລ້ວບັດນີ້ ເຊື່ອມເອເຊັນດຽວກັນຊ້ຳກັບພໍ່. ເຊື່ອມແລ້ວບໍ່? ໂດຍ. ເອົ້າ ທັນໄດ້ຜ່ານກົດຄືເຊື່ອມນະ? ບໍ່ ຍັງເນາະ. ໂອ້ຍ ຍັງບໍ່ຜ່ານແລ້ວບໍ່? ຍັງ. ຍັງບໍ່ຜ່ານ. ຝາກຕິດຕາມແດ່ເດີພໍ່ແມ່ພີ່ນ້ອງ. ໂດຍ ຊ່ອງນ້ອງໄຊສາຍລຸຍ ຝາກຕິດຕາມແດ່ເດີ ນ້ອງໄຊສາຍລຸຍເນາະ. ຊວນໄປໃສກໍໄປພີ່ນ້ອງເອີຍ. ເຮົາລຸຍອີ່ຫຼີເດ້ ມື້ນັ້ນ ໂດຍ ເຮົາເຫັນບໍ່ ລຸຍກາງສາຍຝົນເລີຍ. ໂດຍ. ໄປຖ່າຍຄລິບ ໂອ້ ມື້ໜຶ່ງຂ້ອຍປ່ຽນຊົງເສື້ອຫ້າຫົກເທື່ອ ຂ້ອຍປ່ຽນ ໂດຍ ຂ້ອຍກໍຊັກ ປ່ຽນ ຊັກ ປ່ຽນ. ເຈົ້າຍັງໄຄຢູ່ ມັນຢູ່ກັບໝ່ອງເດ້ ລະບ່າວບັດໄປ ໄປ ແລ້ວ ປ๊ຸບ ເພື່ອຊິກັບເມືອປ່ຽນອີກ ກໍມັນກໍບໍ່ ຄ້ານກັບໄປກັບມານີ້ແຫຼະ. ໂອ້ ນະບ່າວກໍເບິ່ງແມ່ ແຕ່ບ້ານສະກີລົບມາ ບໍ່ແມ່ນ ແຕ່ບ້ານກະດັບລົບມາບ້ານເຮົາ. ໂດຍ ມັນກໍສ່ຳໃດສ່ຳໜຶ່ງແລ້ວເດ້ນະ. ເຮົາກໍຍັງກັບໄປປ່ຽນຊົງເສື້ອ. ອັນຜູ້ນີ້ຮຽນຮອດ ມ. ແລ້ວບໍ່? ໂດຍ. ຮອດ ມ. ໃດເຈົ້າ? ມ.2 ປີນີ້. ມ.2 ປີນີ້. ເຈົ້າເດ້? ມ.1 ປີນີ້. ຄືຮຽນຊົ່ວແທ້. ຖາມຄວາມຮູ້ແມ ຖາມຄວາມເກັ່ງແມ ໃຜເກັ່ງ? ຮະ? ຖາມແມ ຖາມຄວາມເກັ່ງແມ ໃຜເກັ່ງ? ໃຜເກັ່ງ? ນ້ອງໄຊ. ອຸ້ຍ ເອີຍ ແມ່ນບໍ່? ຂ້ອຍກັບລາວ ຂ້ອຍຮຽນກ່ອນເດ້. ແຕ່ວ່າເຈົ້າປຶກແລ້ວເຈົ້າຕົກຫ້ອງ? ບໍ່ ຂ້ອຍຍ້າຍຮຽນ ຍ້າຍຮຽນຢູ່ເຊໂປນເດ້. ອໍ ຍ້າຍຮຽນ ແລ້ວກະຕອນນັ້ນນະຢູ່ ປ.4 ກັບມາຮຽນຢູ່ບ້ານ ປ. ອັນນ່າ ປ.3 ປ.3. ເອີ ເຈົ້າ ຕົກຫ້ອງເທື່ອໜຶ່ງ. ໄອ້ບັນຫາກໍຄືຂີ້ຄ້ານໄປຮຽນ. ບໍ່ ບໍ່ໄດ້ຂີ້ຄ້ານ ໄປເຊໂປນນະ. ບໍ່ ອັນຕົກຫ້ອງເທື່ອໜຶ່ງນະ. ບໍ່ ບໍ່ໄດ້ຂີ້ຄ້ານ ເຮົາຕັ້ງບໍ່ຮູ້ເອງຕອນນັ້ນ. ເຈົ້າເສັງບໍ່ໄດ້. ແມ່ນ ຊິເສັງຂຶ້ນ ປ.3 ນີ້ແຫຼະ ແຕ່ ບໍ່ແມ່ນ ຊິເສັງຂຶ້ນ ປ.2 ຕອນນັ້ນ. ຄູບໍ່ໃຫ້ຂຶ້ນ. ໂດຍ. ປຶກ ປຶກ ນັ້ນແລ້ວ. ອັນນີ້ເຈົ້າບໍ່ໄດ້ຄ້າງຫ້ອງບໍ່ເຈົ້າ? ເພິ່ນສົ່ງຂຶ້ນເດີ. ໂດຍ. ເອີ ບໍ່ ບໍ່ເຂົ້າໃຈບໍ່? ກະໂດດຫ້ອງອັນນີ້ ກະໂດດຫ້ອງ. ຢູ່ ປ.3 ກະໂດດ ປ.5 ຄູກໍບໍ່ຮ້າຍ. ເອີ ເພິ່ນນະກະໂດດແລ່ນເຂົ້າຫ້ອງເລີຍ ເຂົາກໍບໍ່ຮ້າຍ. ລາວໄປຂຶ້ນ ປ.5 ເລີຍ. ແມ່ນ. ບົດຮຽນ ປ.4 ລາວບໍ່ໄດ້ຮຽນ. ຮຽນຢູ່ບ້ານຂ້ອຍພຸ້ນ. ເອີ ບ້ານແກ້ງແປ. ອໍ ເຈົ້າຢູ່ບ້ານແກ້ງແປບໍ່ເຈົ້ານະ? ໂດຍ. ເອີ ເປັນແນວໃດຄືໄດ້ມາຢູ່ພີ້ຊະ? ເຮົາ ພໍ່ກັບແມ່ປະກັນ. ພໍ່ກັບແມ່ປະກັນແລ້ວມາຢູ່ພີ້. ໂດຍ. ອັນພໍ່ເຈົ້ານະຢູ່ບ້ານແກ້ງແປບໍ່? ໂດຍ. ແລ້ວແມ່ເຈົ້ານະຢູ່ຄົນບ້ານນີ້. ໂດຍ. ແລ້ວກໍເລີຍຍ້າຍມາຢູ່ພີ້ບັດນີ້. ໂດຍ. ແຕ່ວ່າພໍ່ກັບເພິ່ນກໍມາຫາຢູ່ບໍ່? ບໍ່. ໄດ້ເມຍໃໝ່ເດ້. ເພິ່ນບໍ່ໄດ້ມາຢ້ຽມມາຢາມ ບໍ່ໄດ້ສົ່ງເງິນສົ່ງຄຳໃຫ້ໃຊ້ເລີຍບໍ່? ບໍ່. ໂອ້ ມີແຕ່ຫາກິນເອງຕາມລຳພັງກັບແມ່ນີ້. ໂດຍ. ພໍ່ບໍ່ໄດ້ມາສົນເລີຍເນາະ ບໍ່ໄດ້ມາໃກ້ເລີຍ. ເຮັດຈັ່ງໃດຊະເນາະ ຊີວິດຄົນເຮົາມັນເລືອກເກີດບໍ່ໄດ້ພີ່ນ້ອງເອີຍ. ຖາມແດ່ ແຕ່ລະມື້ແມ່ເຈົ້າໃຫ້ເຈົ້າໄປໂຮງຮຽນມື້ຈັກພັນ? 20. ມື້ລະ 20 ພຸ້ນ. ໂອ້ ຫຼາຍກວ່າລະວ່າວໃຫ້ລູກລະວ່າວເອີຍນີ້. ພໍ່ຂ້ອຍຊິໃຫ້ຂ້ອຍມື້ 10 ພັນນີ້ ຊິກິນໄດ້ຢູ່ບໍ່ນີ້? ເງິນຂ້ອຍເອງແຫຼະ ຂ້ອຍບອກ. 10 ພັນກໍພໍແລ້ວ ເລີກຮຽນກໍມາກິນຢູ່ພີ້ ມາກິນຢູ່ເຮືອນ. ກິນຢູ່ໂຮງຮຽນແຫຼະ. ເຈົ້າຮຽນຢູ່ໃສບັດ? ບ້ານດົງ. ອໍ ໄປຮຽນຢູ່ບ້ານດົງບໍ່? ໂດຍ. ອັນຜູ້ນີ້ກໍໄປຮຽນບ້ານດົງບໍ່? ໂດຍ. ອໍ ເຈົ້າກໍໄປຮຽນບ້ານດົງບໍ່ລະ? ໂດຍ. ເຈົ້າໄປແນວໃດ? ຂີ່ລົດນຳໝູ່. ຂີ່ລົດນຳໝູ່. ໂດຍ. ຂີ່ລົດຈັກໄປນຳໝູ່ເນາະ. ໂດຍ. ກະວ່າຊິຮຽນຮອດໃສ? ຖ້າມີເງິນຮຽນ ຮຽນຊິຈົບເລີຍ. ຮຽນຈົບເລີຍ. ໂດຍ. ບໍ່ຖາມຂ້ອຍແມ. ຄວາມຝັນຢາກເປັນຫຍັງ? ຮຽນຈົບມາ. ຢາກເປັນໝໍ. ຢາກເປັນໝໍ. ໂດຍ. ບໍ່ຖາມຂ້ອຍແມ ຊິຮຽນຈົບ ມໍໃດ? ອັນເຈົ້າຊິຮຽນຈົບ ມໍໃດເຈົ້າ? ຂ້ອຍຮູ້ໜັງສື ມໍໃດ ຮຽນ ມໍນັ້ນ ອອກ ມໍນັ້ນ. ອອກ ມໍນັ້ນ. ຕັ້ງໃຈຢາກຮຽນຈົບ ມໍ 4 ເພາະວ່າ ອ້າວ ມັນມີຮອດ ມໍ 7 ເດ້. ບໍ່ ຢາກຮຽນຈົບ ມໍ 4 ເພາະວ່າເຮົາອອກໄປຫາເງິນເດ້. ກໍມີ ລຳພັງກໍມີແຕ່ພໍ່ຫາເງິນ. ໂດຍ. ເຮົາກໍຫາເງິນໄປນຳ ຖ່າຍຄລິບໄປນຳ. ອ້າວ ເຈົ້າໄປໂຮງຮຽນເຈົ້າກໍຖ່າຍໂລດແລ້ວກັບໝູ່. ໂອ້ຍ ເປັນຫຍັງ? ດຽວມັນຊິແດງໝົດຊອງ. ບໍ່ ຖ່າຍຊ່ຳນີ້ນະໄດ້. ຄົນຫຼາຍເດ້ ໂຮງຮຽນເດັກນ້ອຍ ຊ່ຳເດັກນ້ອຍ ຫຼາຍ ເຈົ້າກໍຢ່າເອົາເຂົ້າຫຼາຍແຫຼະ. ໂອ້ຍ ບໍ່ຖ່າຍດອກຢູ່ໂຮງຮຽນ. ຂ້ອຍເລີກໂຮງຮຽນມາ ຂ້ອຍກໍກັບ 11 ໂມງເດີ ຄວາມໝາຍເດີ. ຍັງອີກປະມານຈັກເດືອນຊິເປີດຮຽນນີ້? ເດືອນ 9 ວັນທີ 1 ນີ້ກໍເຂົ້າໂຮງຮຽນແລ້ວ. ວັນທີ 20 ດຽວນີ້ເດືອນ 8 ແຕ່ວ່າ ໂດຍ ວັນທີ ເດືອນໜ້ານີ້ແຫຼະນີ້ເນາະ. ວັນທີ 25 ນີ້ກໍໄປຈົດຊື່ 25 ເດືອນ 8 ກໍໃກ້ແລ້ວ. ກໍ ໂອ້ ເດືອນນີ້ກໍຍັງອຸກໃຈຢູ່. ອຸກໃຈແນວໃດ? ອຸກໃຈແຫຼະ ເຮົາຖ່າຍຄລິບໄປນຳ ໂຮງຮຽນໄປນຳ ໄດ້ໂຕນໂຮງຮຽນແຫຼະ. ຊິໂຕນຫຍັງ? ພັກທ່ຽງກໍປູດຖ່າຍ ນີ້ຖ່າຍນ້ອງຫຼັງນີ້ເນາະ ກຳລັງເຮັດເຮືອນນີ້. 12 ໂມງກໍກັບ. ອັນນີ້ ຄວາມຄິດເຮົາກໍສະຫຼາດເນາະ. ແຕ່ກໍຊິທໍລະມານແດ່ໜ້ອຍໜຶ່ງແຫຼະ. ຊ່ວງແລງໆ ເອົາ ຖ່າຍຊ່ວງແລງໆ ຖ່າຍຄລິບຫຼາຍໆໂລດ ດອງເອົາໄວ້ ແລ້ວກໍເອົາລົງນັ້ນ ແລ້ວກໍ ໂອ້ ສະຫຼາດແລ້ວເຮົາ. ເຮົາກໍຕາມເລີຍເນາະ ແມ່ພີ່ນ້ອງ. ໄວລຸ້ນສາວໄປໂຮງຮຽນ. ໄວລຸ້ນກຳລັງສ້າງໂຕພີ່ນ້ອງ. ແມ່ນ ໄວລຸ້ນສ້າງໂຕໄດ໋ເຮົາເດ້. ຊ່ອຍພໍ່ ຫາເງິນ ຫາເງິນ ຫາເງິນຫາຄຳ. ໂດຍ ຖືວ່າເກັ່ງນ້ອງໄຊເພິ່ນພີ່ນ້ອງເອີຍ ມີຄວາມສາມາດສະເພາະໂຕເນາະ ເອົາຊີວິດໂຕເອງລອດໄດ້ພີ່ນ້ອງເອີຍ ເວົ້າງ່າຍໆກັນເນາະ. ໄປໃສກໍບໍ່ຕາຍຄົນນີ້. ແມ່ນ. ຄົນບໍ່ອາຍ ຄົນບໍ່ອາຍປາກອາຍເວົ້າພີ່ນ້ອງເອີຍ. ແມ່ນ. ຂ້ອຍໄປໃສຂ້ອຍກໍມີໝູ່ໝົດ. ແມ່ນ ຄົນບໍ່ໜັກປາກໜັກຄໍ ກ້າເວົ້າກ້າຈາພີ່ນ້ອງເອີຍ. ຂ້ອຍບໍ່ມັກເດ້ ບໍ່ມັກຄຽດ ບໍ່ມັກຊັງໃຜເດ້. ລະບ່າວ ລະບ່າວແຕ່ຍັງນ້ອຍ ໂອ້ຍ ເປັນຫຍັງ? ບໍ່ປາກບໍ່ເວົ້ານຳໃຜໃດ໋. ລະບ່າວອາຍ ບໍ່ແມ່ນຫຍັງດອກ ລະບ່າວບໍ່ຢາກເວົ້າ. ຂະໜາດດຽວນີ້ນະບ່າວກໍບໍ່ຄ່ອຍເວົ້າ. ໂດຍ. ນະບ່າວ ນະບ່າວຮູ້ບໍ່? ນະບ່າວຮູ້ບໍ່ ຂ້ອຍຄຽດຄົນຈັກນາທີ? ບໍ່ຮູ້ແລ້ວ. ບໍ່ຮອດນາທີຂ້ອຍກໍເຊົາແຫຼະ. ສູງສຸດກໍປະມານ 10 ນາທີ ຂ້ອຍຄຽດຄົນແລ້ວກໍແລ້ວ. ໂດຍ. ປົກກະຕິຂ້ອຍຮ້າຍກັນກັບພໍ່ຂ້ອຍ ບໍ່ຮອດຊົ່ວໂມງ ບໍ່ຮອດນາທີ. ໃຜເປັນຄົນง้ອໃຜບັດນີ້? ລາວง้ອຂ້ອຍ. ພໍ່ເຈົ້າກໍຮ້າຍເຈົ້າຢູ່ບໍ່? ບໍ່ ບໍ່ເຄີຍ. ອ້າວ ຄືວ່າຮ້າຍຊະ? ເອົ້າ ບາງເທື່ອເດ້ ເຮັດຜິດໃຈກະຮ້າຍ. ກໍນັ້ນແຫຼະ ເພິ່ນເຄີຍຮ້າຍຢູ່ບໍ່? ດຽວນີ້ບໍ່ເຄີຍ ຕັ້ງແຕ່ຍັງນ້ອຍເຄີຍ ແຕ່ຍັງນ້ອຍດື້ເດ້ ຂີ້ຄ້ານໄປໂຮງຮຽນ. ເພິ່ນກໍບອກໃຫ້ ເພິ່ນກໍ ເພິ່ນຟາດເດ້ວ່າ ບໍ່ ຜິດກັນນຳນ້ອງຊາຍ. ເພິ່ນກໍບອກໃຫ້ອັນ ເຮົາໄດ້ດິບໄດ້ດີຫັ້ນແຫຼະ. ໂດຍ ພໍ່ແມ່ບອກກັບນ້ອງໄຊ ເພິ່ນ ເພິ່ນບອກ ເພິ່ນກໍຢາກໃຫ້ເຮົາໄດ້ດີ ເປັນຄົນດີຫັ້ນແຫຼະ. ໂດຍ ແຕ່ດຽວນີ້ລາວບໍ່ເຄີຍຮ້າຍຂ້ອຍຈັກເທື່ອເດ້. ຈັກລາວຊິຮ້າຍຈັ່ງໃດ ໄປຖ່າຍຄລິບກັບຂ້ອຍ ຕັດຄລິບກັບຂ້ອຍ ໂທລະສັບຂ້ອຍເອງເດ້. ໂດຍ. ດຽວນີ້ມີຮອດສອງຊ່ອງຂ້ອຍຖ່າຍ ຖ່າຍບາງເທື່ອກໍຖ່າຍຄລິບພ້ອມ ບາງເທື່ອກໍໃຫ້ລາວຖ່າຍເອງ. ໂດຍ. ລາວຊິຮ້າຍໄດ້ຈັ່ງໃດ? ຖືວ່າເກັ່ງເນາະ. ໂດຍ. ຄວາມສາມາດນ້ອງເພິ່ນ ພີ່ນ້ອງ ເຮົາກໍວ່າເຮົາເກັ່ງແລ້ວນະ. ເຈົ້າເດ້? ເຈົ້າກໍຢາກມີຢູ່ບໍ່ຊ່ອງຄືນ້ອງໄຊນີ້? ຢາກມີ. ຢາກມີ. ໂດຍ. ໄປຫັດເວົ້າ ໄປຫັດເວົ້າໃຫ້ມັນເກັ່ງໆເດີ. ໂດຍ. ເຈົ້າລອງສຳພາດນ້ອງໄຊເບິ່ງດູ. ຖາມຂ້ອຍແມ. ຊິຕອບ. ຖາມເບິ່ງດູ ຜ່ານຢູ່ບໍ່? ເອົາ ກ່ອນອື່ນກໍຕ້ອງເປີດຊ່ອງກ່ອນ. ເວົ້ານຳຂ້ອຍມາ. ກາບສະບາຍດີເດີ ເວົ້າແບບນີ້. ກາບສະບາຍດີເດີ. ສະບາຍດີ ສະຫວັດດີ. ສະບາຍດີ ສະຫວັດດີ. ພໍ່ແມ່ພີ່ນ້ອງ FC ໝົດສູ່ຄູ່ສູ່ຄົນ ເວົ້າແມ. ພໍ່ແມ່ພີ່ນ້ອງ FC ໝົດສູ່ຄູ່ສູ່ຄົນ ບໍ່ວ່າຢູ່ໃນ ແລະກໍຕ່າງປະເທດເນາະ ກໍຍິນດີຕ້ອນຮັບສູ່ຊ່ອງບ່າວໄລສາຍລຸຍຄືເກົ່າ. ເນາະ ລາວກໍຕາມບໍ່ທັນ. ໂອເຄ ໂອເຄ ໂອເຄ. ໄລ່ລຸດ ໆ. ກາບສະບາຍດີເດີ. ກາບສະບາຍດີເດີ. ແລະສະຫວັດດີ. ແລະສະຫວັດດີ. ພໍ່ແມ່ພີ່ນ້ອງ. ພໍ່ແມ່ພີ່ນ້ອງ. FC. FC. ໝົດສູ່ຄູ່ສູ່ຄົນ. ໝົດສູ່ຄູ່ສູ່ຄົນ. ບໍ່ວ່າຢູ່ໃນ ແລະກໍຕ່າງປະເທດ. ບໍ່ວ່າຢູ່ໃນ ແລະຕ່າງປະເທດ. ກໍຍິນດີ. ກໍຍິນດີ. ຕ້ອນຮັບ. ຕ້ອນຮັບ. ເຂົ້າສູ່ຊ່ອງບ່າວໄລສາຍລຸຍ. ພາລຸຍ. ໂອ້ຍ ບ່າວໄລພາລຸຍ. ໂດຍ. ບ່າວໄລພາລຸຍ. ຄືເກົ່າ. ຄືເກົ່າ. ຈົບ. ຖາມຂ້ອຍແມ. ຖາມ. ກໍເວົ້າ ມື້ນີ້ເຮົາກໍມາຢູ່ນຳນ້ອງໄຊເນາະ. ວ່າແມ. ມື້ນີ້ເຮົາກໍຢູ່ກັບນ້ອງໄຊເນາະ. ເຈົ້າລອງຖາມລາວບາດນີ້. ສົມມຸດວ່າເຈົ້າຍັງບໍ່ຮູ້ຈັກລາວເນາະ ເຈົ້າມາຄັ້ງແລກເນາະ. ເຈົ້າກໍຖາມວ່າຂ້ອຍຊື່ຫຍັງ ຢູ່ບ້ານໃດ? ຊື່ຫຍັງ? ເຮົາຊື່ ຢູ່ບ້ານໃດ? ເຮົາຊື່ໄຊເດີ ເຮົາຢູ່ບ້ານນາໄລນ້ອຍ. ເຈົ້າເດ້? ເຈົ້າບໍ່ຕ້ອງຖາມລາວ ດຽວໃຫ້ລາວສະເໜີເອງ. ເຈົ້າຖາມລາວ ຖາມໄປ. ບໍ່ຮູ້. ບໍ່ຮູ້. ເອົາ ກໍຖາມໄປ. ເຈົ້າຢາກຖາມແບບໃດ? ບ້ານເຈົ້າຢູ່ໃສ ເມືອງໃດ ເຈົ້າຢູ່ກັບໃຜ ຢູ່ຈັກຄົນ ແນວນັ້ນແນວນີ້ ລອງຖາມເບິ່ງດູ ເປັນຢູ່ບໍ່? ບໍ່. ຫັ້ນ ເຮັດແນວໃດຊິໄດ້ເປັນຢູທູບເບີ ເນາະ? ເບິ່ງ ຂ້ອຍສຳພາດບ່າວໄລນີ້ ໂອ້ ລອດ ຂ້ອຍກໍ ໂດຍ ຈັກມື້ເຈົ້າໄປສຳພາດເດີ ນ້າບ່າວເດີ. ຂ້ອຍຊິສຳພາດດຽວນີ້ແຫຼະ. ເອົາ ສົມມຸດວ່າ ເຈົ້າຕ້ອງເອົາຊ່ອງເຈົ້າມາສຳພາດນ້າບ່າວ. ໂອເຄ ສົມມຸດວ່າດຽວນີ້ມາ ຂ້ອຍຊິຖາມມາ ເປີດໃຈນ້າບ່າວເບິ່ງ ຖາມໃນຊີວິດ ໃຊ້ຊີວິດແຕ່ລະມື້ລະວັນ ຖາມນ້າບ່າວເບິ່ງ ມີລູກຈັກຄົນ? ວ່າແຕ່ນ້າບ່າວມີລູກຈັກຄົນ? ຄອບຄົວ. ເອົາ ກໍຍັງວ່າໃຫ້ເອົາຊ່ອງເຈົ້າມາຖາມ. ໂອເຄ ຖ້າມື້ໜ້ານ້າບ່າວວ່າງກ່ອນເດີ. ໂດຍ. ເຫັນນ້າບ່າວບໍ່ວ່າງໄປຖ່າຍຄລິບຄູ່ມື້ເນາະ. ໂອ້ ຖ້າໃຫ້ນ້າບ່າວວ່າງມັນກໍບໍ່ມີແຫຼະ. ໂອ້ ມີມື້ວ່າງແລ້ວ ຍັງບໍ່ສຸກຢູ່ບໍ່ເຂົ້ານີ້? ກໍບໍ່ຮູ້ແຫຼະ. ເບິ່ງ ລອງເບິ່ງແມ. ເບິ່ງດູ ຄືບໍ່ມີແນວປິດ ຄືບໍ່ຫາແນວປິດແດ່? ມາ. ເຂົ້າຄືແດງແທ້. ເກັ່ງຢູ່ບໍ່? ໂອ້ ມືອາຊີບໄດ໋ນີ້. ມືອາຊີບບໍ່? ອູ້ ຕະຫຼອດ. ເຮັດກັບເຂົ້າເປັນຢູ່ບໍ່ເຈົ້າ? ເປັນ. ແກງໜໍ່ ເຈົ້າເຮັດຫຍັງແດ່ເປັນ? ແກງໜໍ່ໄມ້. ແກງໜໍ່ໄມ້ ເຮັດຫຍັງອີກ? ເປັນທຸກຢ່າງ. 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 ໂດຍ. ທອດໄຂ່ເປັນບໍ່? ເປັນ. ເປັນ. ໂດຍ. ຈິບໆ ຈິບໆເນາະ. ຖາມນ້ອງລັງລາວວ່າລາວທອດໄຂ່ບໍ່ເປັນລາວວ່າ. ບໍ່ວ່າ. ເຈົ້າເປັນບໍ່ຍະ? ໂອ້ ບໍ່ເຫຼືອ. ທອດແບບໃດກໍໄດ້ໝົດ ນ້າບ່າວຢາກໄດ້ແບບໃດ. ໂດຍ ນ້າບ່າວຢາກໄດ້ແບບລອຍຟ້າຕົກລົງມາໃສ່ຈານ. ໄດ້ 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 ໄດ້ເນາະ. ນີ້ ຈູ້ ໄດ້ໝົດ. ແຕ່ນ້ຳມັນມັນຊິກະເດັນໃສ່ແຂນຂ້ອຍ ປົກກະຕິຂ້ອຍເຮັດແບບນັ້ນ. ໂດຍ ມັນຊິໝົດແຂນຂ້ອຍ ພອງໝົດ. ໂດຍ ໂດຍ ເອົາຊະ ມາຢ້ຽມມາຢາມທາງນ້ອງເພິ່ນ ພີ່ນ້ອງ ໃຫ້ນ້ອງໄຊພາມາເນາະ. ຢູ່ບ້ານອາໄລນ້ອຍ ບ້ານຂອງນ້ອງໄຊເອງນີ້ແຫຼະ ພີ່ນ້ອງເອີຍ. ເມືອງເຊໂປນ ແຂວງສະຫວັນນະເຂດ. ໃຜຢາກມາຫານ້ອງກໍມາໄດ້ເດີ. ໂດຍ. ນ້ອງເພັດ ຫຼືວ່າຢາກຊົດຢາກຊ່ອຍທາງນ້ອງເພິ່ນເນາະ. ໂດຍ. ຄັນສົມມຸດເດີນ້ອງເດີ ຫຼ້າເດີ ມີທາງຜູ້ໃຫຍ່ເພິ່ນຢາກຊົດຢາກຊ່ອຍນີ້ ເຈົ້າຕ້ອງການຫຍັງມາກທີ່ສຸດຕອນນີ້? ເຈົ້າຢາກໄດ້ ເຂົ້າ. ເຂົ້າ. ເຮືອນ. ໂອ້ ເຂົ້າກັບເຮືອນ. ລົດ. ໂອ້ ເຂົ້າ ເຮືອນ ລົດ. ໂດຍ. ເຈົ້າບໍ່ໄດ້ມີລົດບໍ່ ຢູ່ໃນເຮືອນເຈົ້ານີ້? ບໍ່. ເຈົ້າຂັບເປັນຢູ່ບໍ່? ເປັນ. ບໍ່ມີລົດຄືຂັບເປັນ? ຂັບລົດໝູ່. ໂອ້ ຂັບລົດໝູ່. ນີ້ເດ້ ຂັບລົດເຮືອນ ປົກກະຕິເຫັນເພິ່ນຮຽນຢູ່. ອໍ ເພາະວ່າລາວໄປຮຽນຢູ່ໄກເນາະພີ່ນ້ອງ ຢູ່ບ້ານດົງ ໝ່ອງບ່າວໄລ ເລີຍໝ່ອງບ່າວໄລພັກອີກເດ້ພີ່ນ້ອງເອີຍ. ພວກໃຫ້ເພິ່ນໄປຮຽນນະ ພຸ້ນແຫຼະເນາະ ໝ່ອງໄອ້ເດີ່ນພຸ້ນແຫຼະເນາະ ແມ່ນບໍ່? ແມ່ນ ໝ່ອງເຮົາແຫ່ ນະ. ໂອ້ ໝ່ອງເຮົາແຫ່ນັ້ນພຸ້ນເນາະ. ເຂົ້າວັດໄອ້ນັ້ນພຸ້ນແຫຼະພີ່ນ້ອງເອີຍ ວັດຜ້າປ່າ. ໂດຍ ທີ່ເຮົາໄປທອດຜ້າປ່າພຸ້ນແຫຼະພີ່ນ້ອງເອີຍ. ໂດຍ ແຫ່ຜ້າປ່າ. ຄວາມຝັນຂອງນ້ອງເພິ່ນຫຼັກໆກໍເປັນເຂົ້າເນາະ. ໂດຍ. ເພາະວ່າບໍ່ມີເຂົ້າກິນພີ່ນ້ອງເອີຍ. ຕອນນີ້ມີຢູ່ບໍ່ ຕອນນີ້ນະ? ມີ. ໃຊ້ເຂົ້າເຈົ້າ ໃຊ້ ມາເບິ່ງດູ. ອຶບ ໂອ້ ອັນນີ້ບໍ່ທີ່ຢູ່ທີ່ນອນນະ? ນອນຢູ່ນີ້. ເຈົ້ານອນຢູ່ນີ້ ໃຜນອນຢູ່ນີ້ຮະ? ອ້າຍ. ຕົກມາປຽກບໍ່ໄດ້ນີ້ເນາະ. ເຮືອນຊານເພິ່ນ ເພິ່ນນອນຢູ່ໃນເປນີ້ບໍ່? ເອົາ ບໍ່ໄດ້ນອນຢູ່ພື້ນບໍ່? ເຈົ້າມີນ້ອງອີກຜູ້ໜຶ່ງບໍ່? ໂດຍ. ໃຊ້ເຂົ້າເຈົ້າ. ໂອ້ ອັນນີ້ບໍ່? ອັນນີ້ບໍ່ທີ່ວ່າໄປຂາຍໜໍ່ໄມ້ນະ ຊື້ມານະ? ໂອ້ ໄດ້ຢ່າງລະເຄິ່ງພີ່ນ້ອງເອີຍ. ນີ້ເດ້ກະເປົາໄປໂຮງຮຽນເພິ່ນເນາະ. ນີ້ເດ້ພີ່ນ້ອງເອີຍ. ເຮົາກໍຍັງບໍ່ທັນມີກະເປົາໄປໂຮງຮຽນ. ໃຊ້ກະເປົານີ້ບໍ່ໄປໂຮງຮຽນ? ໂດຍ. ກະເປົາມາເທື່ອມີ ກະເປົາຫວຽດໃຫ້ເນາະ. ກະເປົາຫວຽດເອົາໃຫ້ບໍ່? ໂດຍ. ເພິ່ນກໍດີເນາະ ຄົນຫວຽດກໍເນາະ ເພິ່ນກໍເອົາໃຫ້ກະໂປງກະເປົາມາໃຊ້ພີ່ນ້ອງເອີຍ. ແບບນີ້ບໍ່ ເພິ່ນນອນບໍ່? ເພິ່ນນອນແບບໃດນະ? ນອນຢູ່ໃນນີ້. ນອນ ເນາະ ນອນແບບນີ້ທຸກຄືນເລີຍ. ໂດຍ. ອ້າຍບ່າວຊົງເອໄດ້ ສົມສັງ. ລາວຍັງບໍ່ມີເມຍບໍ່? ຍັງ. ມີແຕ່ແຟນ ແມ່ນບໍ່? ໃຊ້ ຢືນຄູ່ກັນດູຫາ ໃຊ້ 12 13 ພີ່ນ້ອງເອີຍ. 12 ຄືກັນເບິດ. 12 ຄືກັນເນາະ. ອັນນີ້ແບບຈະເລີນອາຫານແດ່ໜ້ອຍໜຶ່ງ. ບໍ່ ບໍ່ກ່ຽວ. ຈະເລີນ ກັບໂຕເຮົານີ້. ບໍ່ ກະຈະເລີນອາຫານ ຜູ້ນີ້ບາງເທື່ອກະອາດຈະອົດໆແດ່ ບາງເທື່ອກະໄດ້ກິນ ບາງເທື່ອກະບໍ່ໄດ້ກິນເນາະ. ໂດຍ. ເຂົ້ານີ້ເຄີຍໄປ ມີແບບວ່າມື້ອົດຢູ່ບໍ່? ມີ. ອົດປະມານຈັກມື້? ໜຶ່ງມື້. ໜຶ່ງມື້. ໂດຍ. ແບບບໍ່ໄດ້ກິນເລີຍຫັ້ນນະ? ໂດຍ. ໂອ້ ເນາະ ເພື່ອຊິຫາມາໄດ້ເນາະ. ວ້າ ໝູກເຈົ້າບໍ່ນະ ເປັນຕາແພງເນາະ. ເອົາ ໂອເຄຊະ ເບິ່ງ ນ້າບ່າວເອົາໝີ່ໃຫ້ກ່ອນ ມາ ລົງມາເອົາໝີ່ນຳນ້າບ່າວມາ. ໄປໂຮງຮຽນເດີ ເຄີຍບໍ່? ງຶບກ່ອນພີ່ນ້ອງເອີຍ ບັດນີ້ເນາະ. ໂອ້ ເປື້ອນເດ້ພີ່ນ້ອງເອີຍ. ນ້ອງໄຊ ນ້າບ່າວຫາແດ່ບັດນີ້. ເອົາເດີ. ໂດຍ ເອົາໝີ່ໃຫ້ນ້ອງເພັດເພິ່ນກ່ອນພີ່ນ້ອງ. ຢືນຝັ່ງນັ້ນກໍໄດ້ ມັນຈັ່ງບໍ່ເດືອດ. ໂອເຄ ເອົາເດີ. ໂອເຄ ຈັກກີ້ ຕ້ອງແກະອອກຈາກກ່ອງນະພີ່ນ້ອງເອີຍ ມັນຖືຍາກເນາະ. ດຽວນີ້ໃຫ້ເພິ່ນກ່ອນ ພໍໄດ້ຕົ້ມກິນ. ເດີ ມີເດີ ໄວ້ຕົ້ມເດີ. ໄປຊະ ມີແຕ່ລະວ່າວກັບກ່ອນເດີ ມື້ໜ້າມື້ໃນຊິມາຢ້ຽມມາຢາມໃໝ່ເນາະ. ໂດຍ ພີ່ນ້ອງເອີຍ ຂອບໃຈເດີ. ໂດຍ ໂດຍ ໂດຍ. ໄປຊະພີ່ນ້ອງເອີຍ ສຳລັບຄລິບນີ້ທາງບ່າວໄລກໍຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ. ພົບເຈີກັນຄລິບໜ້າເນາະ. ໄປ ສະບາຍດີເດີພີ່ນ້ອງເດີ. ໄປ.